ໄປທີ່ພິທີສະເຫຼີມສະຫຼອງວັນພະຍາບານສາກົນຄົບຮອບ 61 ປີ ເພື່ອສັນລະເສີນລະນຶກເຖິງບຸນຄຸນຄວາມງາມຄວາມດີຕໍ່ພະຍາບານທີ່ມີຜົນງານດີເດັ່ນໃນການພັດທະນາວິຊາຊີບພະຍາບານໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການສະເຫຼີມສະຫຼອງໃນຄັ້ງນີ້ແມ່ນມີຂຶ້ນໃນວັນທີ 14 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ສາດສະດາຈານ ດຣ ປອນເມກ ດາລາລອຍ ປະທານສະພາຄຸ້ມຄອງວິຊາອາຊີບປິ່ນປົວ, ມີອະດີດການນຳຈາກກະຊວງ, ອົງການອະນາໄມໂລກປະຈຳພາກພື້ນປາຊີຟິກ, ຜູ້ຕາງໜ້າພະຍາບານສາກົນ, ພະແນກສາທາລະນະສຸກແຂວງນະຄອນຫຼວງວຽງຈັນ, ນັກສຶກສາພະຍາບານເຂົ້າຮ່ວມ. ໃນພິທີ, ຜູ້ຕາງໜ້າຈາກທາງພາກສ່ວນພະຍາບານທັງພາຍໃນ ແລະ ສາກົນ ກໍໄດ້ຜັດປ່ຽນກັນນຳສະເໜີເຖິງປະຫວັດຄວາມເປັນມາ ແລະ ເຫດການທີ່ພົ້ນເດັ່ນຂອງວັນພະຍາບານສາກົນ. ກ່ອນໜ້ານີ້ 61 ປີ, ວັນດັ່ງກ່າວນີ້ໄດ້ຖືກຈັດຂຶ້ນໃນວັນທີ 12 ພຶດສະພາ ປີ 1965 ເຊິ່ງເປັນເຫດການສ້າງແຮງບັນດານໃຈອັນໃຫຍ່ຫຼວງຕໍ່ກັບພະຍາບານ ຜູ້ທີ່ມີນ້ຳໃຈເດັດດ່ຽວຊ່ວຍເຫຼືອສິດທິມະນຸດສະທຳ, ຈົນກາຍເປັນການລະນຶກເຖິງວັນເກີດຂອງທ່ານນາງ ຟລໍເຣນ ໄນຕິງເກລ ຜູ້ທີ່ໄດ້ຮັບການຍ້ອງຍໍໃຫ້ເປັນຜູ້ບຸກເບີກວິຊາຊີບການພະຍາບານສະໄໝໃໝ່. ນາງໄດ້ນຳເອົາຫຼັກການສຸຂະອະນາໄມ, ການດູແລຄົນເຈັບ ມານຳໃຊ້ໃນການດູແລຄົນເຈັບໃນໂຮງໝໍໃນໄລຍະສົງຄາມ, ເຮັດໃຫ້ອັດຕາການເສຍຊີວິດຂອງຜູ້ໄດ້ຮັບບາດເຈັບນັ້ນຫຼຸດລົງຢ່າງເປັນຮູບປະທຳ ແລະ ກາຍເປັນຄວາມຮູ້ທາງດ້ານວິທະຍາສາດພື້ນຖານທີ່ສຳຄັນຂອງອາຊີບພະຍາບານໃນປັດຈຸບັນ, ຈົນກາຍເປັນຈຸດມຸ່ງໝາຍສູ່ການປ່ຽນແປງທາງດ້ານໂຄງສ້າງທີ່ຈຳເປັນ ເພື່ອຮັບໃຊ້ສັງຄົມໃຫ້ໄດ້ປະໂຫຍດຈາກພະຍາບານທີ່ເປັນພະລັງໃນການບໍລິການສຸຂະພາບຂອງປະຊາຊົນໃຫ້ບັນລຸເປົ້າໝາຍໃນລະບົບສຸຂະພາບ ເປັນສູນກາງສາມາດປ່ຽນແປງລະບົບສຸຂະພາບໄດ້. ໃນການສະເຫຼີມສະຫຼອງປີນີ້ ແມ່ນພາຍໃຕ້ຄຳຂວັນຂອງສະພາພະຍາບານສາກົນ CIN ພະຍາບານຂອງເຮົາ, ອະນາຄົດຂອງເຮົາ, ເພີ່ມຂີດຄວາມສາມາດພະຍາບານຈະສາມາດຊ່ວຍຊີວິດໄດ້. ພ້ອມກັນນີ້, ໃນພິທີກໍຍັງໄດ້ນຳສະເໜີສີ່ຫົວຂໍ້ສຳຄັນເຖິງປະຫວັດຄວາມເປັນມາຂອງພະຍາບານສາກົນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຜົນງານການພັດທະນາການສຶກສາວິຊາອາຊີບ, ຄວາມກ້າວໜ້າຂອງການປະຕິບັດແຜນພັດທະນາວຽກງານພະຍາບານຮອດປີ 2030, ດ້ານການເປັນຜູ້ນຳ, ການບໍລິການປະກອບອາຊີບ, ການສຶກສາຕໍ່ເນື່ອງ ແລະ ການຮ່ວມມືກັນທັງພາຍໃນ ແລະ ສາກົນ. ນອກຈາກນັ້ນຍັງໄດ້ຊົມການສະແດງບົດຟ້ອນເພື່ອຕ້ອນຮັບວັນພະຍາບານສາກົນຄົບຮອບ 61 ປີ ແລະ ຮູບພາບຜົນງານອັນໂດດເດັ່ນຂອງພະຍາບານທີ່ປະຕິບັດໜ້າທີ່ທາງການແພດຢູ່ສູນກາງ, ແຂວງ ແລະ ນະຄອນຫຼວງຕື່ມອີກ.